ມື້ນີ້ມີມຸກສ່ຽວໆອີກບໍ່ເນາະ? ມຸກສ່ຽວໆນະຄິດບໍ່ທັນ ຄິດຮອດເຈົ້າກໍແລ້ວກັນ ມັນງ່າຍດີ. ຮະ? ເຕ້ຍໆນີ້ຍັງມາຈີບເຂົາຢູ່ຫວາ? ເຖິງຈະເຕ້ຍ ແຕ່ກໍເຮັດໃຫ້ເພລຍໄດ້. ເພິ່ນ ເຂົາລະຢາກເປັນໂຟມລ້າງໜ້າໃຫ້ເພິ່ນນະ. ເປັນຫຍັງ? ເວລາເພິ່ນເບື່ອໜ້າມັນ ຈະໄດ້ມາຫາເຂົາ. ໂອ້ ເພິ່ນ ຢູ່ບ້ານເພິ່ນນະມີຕົ້ນໄມ້ຫຼາຍບໍ່? ກໍຫຼາຍຢູ່ເດ້. ເປັນຫຍັງເນາະ? ຢາກໃຫ້ເພິ່ນໄປຕັດຕົ້ນເກົ່າແລ້ວມາເລີ່ມຕົ້ນໃໝ່ກັບເຂົາຊະ. ໂອ້ຍ ເພິ່ນ ເບິ່ງປຶ້ມເຂົາດູ ມັນຄືມີແຕ່ໜ້າດຽວບໍ? ໃສ່ ແຕ່ສັນມັນກໍມີປົກກະຕິເບິດເດ້. ກໍເປີດໄປໜ້າໃດມັນກໍມີແຕ່ໜ້າເຈົ້າ. ນັ້ນລະ ໄປ ພຸ້ນ ພຸ້ນ ໄປຫຼິ້ນຢູ່ພຸ້ນ ພຸ້ນ ພຸ້ນ. ອີກລະ. ເອີ ໄປ. ໜາວບໍ່? ໜ້າໜາວອະ ພໍທົນໄດ້ ແຕ່ຖ້າບໍ່ເຫັນໜ້າເຈົ້າມື້ໃດອະ ເໝືອນໃຈມັນຊິຂາດ. ໂອ້ ສຸດຍອດ. ເມື່ອຄືນນີ້ຝັນຮ້າຍ. ເປັນຫຍັງ? ຝັນວ່ານິ້ວຂາດ. ມັນຂາດ ມັນເປັນຈັ່ງໃດ? ສອງນິ້ວຂາດນະ ເປັນແບບຊີ້. ໂອ້ ອັນນີ້ເຂົາຈະເອີ້ນວ່ານິ້ວຫວາ ສັ້ນໆ ອັນນີ້. ນິ້ວສຸດໆເລີຍເດ້ ເຖິງວ່າຈະນິ້ວສັ້ນ ແຕ່ກໍພາຂຶ້ນສະຫວັນໄດ້. ຂໍໂທດເດີ ຂໍນັ່ງ. ເຫັນໜ້າເຈົ້າແລ້ວຂ້ອຍຢາກໄປຫ້ອງສອບເສັງເລີຍ. ເປັນຫຍັງ? ເພາະເຈົ້າຄືຄຳຕອບຂອງຂ້ອຍ. ອີ່ຫຼີບໍ? ຂໍໂທດເດີ ມີແບບສອບຖາມມາຖາມ. ຖາມຫຍັງລະ? ຄືຢາກຈະຮູ້ວ່າຄົນເຮົານະ ຮັກຕົວເອງ ຫຼືວ່າຮັກຄົນອື່ນຫຼາຍກວ່າກັນ? ກໍຮັກຕົວເອງແຫຼະເນາະ. ແມ່ນຫວາ? ຂ້ອຍກໍຮັກຕົວເອງຄືກັນ ຮັກຕົວເອງນະ. ໂອ້ ເສື້ອໜາເນາະ. ຮ້ອນຢູ່ຫວາເພິ່ນ? ຮ້ອນ. ຄັນຮ້ອນນະໃຫ້ເປີດແອ ແຕ່ຖ້າຢາກໄດ້ຄົນເທກແຄ ໃຫ້ເປີດໃຈ. ມີເມຍແລ້ວ. ຄັນມີເມຍນະ ຂ້ອຍຮັບໄດ້ ເຂົາຈະມີໃຈ ຂ້ອຍຊິຖ້າ. ກູບໍ່ເອົາ ໄປ ພຸ້ນ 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 ໄປ. ຄືລະ 45. ເອີ ບໍ່ເອົາ. ເອົາໃຫ້ຟຣີ. ເພິ່ນ ມື້ນີ້ມີເລື່ອງຢາກປຶກສານະ. ວ່າ? ສົມມຸດວ່າເຮົາໄປເຈີຄົນທີ່ເຮົາຖືກໃຈນະ ເຮົາຈະຂໍເບີເຂົາເຈົ້າບໍ່? ກໍຂໍແຫຼະເນາະ. ຊັ້ນຂໍເບີໄດ້ບໍ່ຊັ້ນ? ຂໍເບີຂ້ອຍ? ຂໍໄປເຮັດຫຍັງ? ເພາະວ່າຂ້ອຍເຫັນໜ້າເຈົ້າປຸບ ຂ້ອຍກໍຖືກໃຈທັນທີເລີຍ. ໄດ້. ອັນນີ້ເບີເຈົ້າບໍ່? ໂອເຄຈ້າ. ນີ້ເບີເຈົ້າບໍ່? ເບີເມຍ. ໄປກ່ອນ. ເບີເຈົ້າໂທ. ເປັນຈັ່ງໃດ ຫຼັງຈາກທີ່ເບິ່ງຄລິບຂອງພວກເຮົາໄປແລ້ວ ຄົງຈະເຮັດໃຫ້ທຸກຄົນນີ້ໄດ້ຮູ້ກ່ຽວກັບວິທີຈີບບ່າວ ຫຼືວ່າວິທີທີ່ຈະໄປຈົກເອົາຫົວໃຈຂອງເຂົາເຈົ້າມາ. ເອີຍ ຖືກແມ່ນບໍ່? ສຳລັບຜູ້ໃດທີ່ວ່າມີມຸກອັນໃດ ຫຼືວ່າມີວິທີຈີບບ່າວແບບໃດ ກໍສາມາດຄອມເມັນຢູ່ລຸ່ມນີ້ໄດ້ເລີຍເນາະ ແລະ ຜູ້ໃດໄດ້ເບິ່ງຄລິບຂອງພວກເຮົາແລ້ວ ກໍຢ່າລືມກົດໄລ ກົດແຊ ສຳລັບຢູທູບ ຢ່າລືມກົດຊັບສະໄຄຣບ໌. ສຳລັບມື້ນີ້ກໍຕ້ອງຂໍລາໄປກ່ອນ ພົບກັນໃໝ່ຖ້າມີໂອກາດ. ສະບາຍດີ. ວູ້.